ເຫັນວ່າພໍ່ແມ່ປະຊາຊົນທັງນ້ອຍທັງໃຫຍ່ ທັງຍິງທັງຊາຍ ບໍ່ວ່ານັກທ່ອງທ່ຽວ ຈະເປັນທັງພາຍນອກທັງພາຍໃນ ພີ່ນ້ອງ ຫຼັ່ງໄຫຼກັນເຂົ້າມາ. ມື້ນີ້ເປັນມື້ທີສອງຂອງການສະເຫຼີມສະຫຼອງບຸນປີໃໝ່ ບຸນເດືອນ 5 ວັນທີ 15 ເມສາ ປີ 2025 ເນາະ. ຄຶກຄື້ນເລີຍພີ່ນ້ອງ ຄຶກຄື້ນ. ມື້ວານນີ້ຕອນເຊົ້າຝົນຕົກເໝິດເຊົ້າ ແຕ່ວ່າບ່າຍໆມາກໍມີແດດອອກມາ. ມື້ນີ້ຖືວ່າເປັນໂອກາດດີເລີຍທີ່ຈະໄດ້ຫຼິ້ນນ້ຳພີ່ນ້ອງ ເພາະວ່າແດດອອກມາຕັ້ງແຕ່ເຊົ້າເລີຍ ອາກາດຮ້ອນພໍດີ ຖືວ່າສຸດຍອດເລີຍເນາະ. ການຫຼິ້ນນ້ຳ ຫຼືວ່າຫຼິ້ນສະເຫຼີມສະຫຼອງບຸນປີໃໝ່ສາກົນປີນີ້ ຖືວ່າມ່ວນຊື່ນແນ່ນອນພີ່ນ້ອງ. ດຽວອຸ່ນໃຈຈະພາໄປເບິ່ງບັນຍາກາດຕາມເສັ້ນທາງສີສະຫວ່າງວົງ ໃຈກາງນະຄອນຫຼວງພະບາງ ກ່ອນແຫ່ວໍເນາະພີ່ນ້ອງ. ຕອນນີ້ປະມານ 12 ໂມງປາຍ ແຕ່ວ່າແຫ່ວໍນີ້ເພິ່ນຈະເລີ່ມປະມານໂມງໜຶ່ງ ຕັ້ງແຕ່ວັດທາດນ້ອຍ ຫຼືວ່າເຂດນ້ຳພຸນັ້ນເອງພີ່ນ້ອງ ຈົນໄປຮອດວັດຊຽງທອງ. ທີ່ເຫັນຢູ່ນີ້ກໍເປັນສ່ວນໜຶ່ງຂອງຂະບວນແຫ່ວໍນັ້ນເອງພີ່ນ້ອງ ແຕ່ວ່າຂະບວນນາງສັງຂານຈະຢູ່ພຸ້ນ ຢູ່ພຸ້ນ ກໍຖືວ່າຍາວພໍສົມຄວນ. ປີນີ້ອາດຈະມີຫຼາຍຂະບວນພໍສົມຄວນພີ່ນ້ອງ ແຕ່ວ່າຂະບວນທາງໜ້າທີ່ເຫັນຢູ່ນີ້ໜ້າຈະເປັນຂອງພະສົງອົງຄະເຈົ້າຕ່າງໆ. ໄປລໍເບິ່ງພີ່ນ້ອງ ໄປລໍເບິ່ງບັນຍາກາດນຳກັນເນາະ. ອັນນີ້ກໍຈະເຫັນວ່ານາງວໍກໍເລີ່ມໄປແລ້ວພີ່ນ້ອງ ກໍໝາຍຄວາມວ່າພິທີນີ້ໃກ້ຈະເລີ່ມແລ້ວເນາະ ພິທີແຫ່ວໍໃກ້ຈະເລີ່ມແລ້ວ. ຫົວຂະບວນແຫ່ວໍຈະຢູ່ນີ້ເລີຍ ເລີ່ມຈຸດນີ້ເລີຍພີ່ນ້ອງ ຍາວມາເຖິງໜ້າວັດໃໝ່ເນາະ. ເຫັນໄດ້ວ່າປີນີ້ນີ້ມີຄວາມຄຶກຄັກ ແລ້ວກະຄຶກຄື້ນກວ່າແຕ່ລະປີ ເພາະວ່າແຕ່ລະປີນີ້ບໍ່ເຫັນປະຊາຊົນເຂົ້າມາຫຼາຍ ຫຼືວ່າແໜ້ນຂະໜາດນີ້ພີ່ນ້ອງ. ປີນີ້ຖືວ່າແໜ້ນເລີຍ ແໜ້ນເລີຍເນາະ ຂະໜາດວ່າຍັງບໍ່ທັນເລີ່ມ. ຫຼັງຈາກແຫ່ນາງສັງຂານໄປຮອດວັດຊຽງທອງເປັນທີ່ຮຽບຮ້ອຍ ເສັ້ນທາງເສັ້ນນີ້ ເສັ້ນທາງສີສະຫວ່າງວົງ ຫຼືວ່າເສັ້ນໃຈກາງເມືອງຫຼວງພະບາງນີ້ ກໍຈະເປັນສະຖານທີ່ພໍ່ແມ່ປະຊາຊົນ ຫຼືວ່ານັກທ່ອງທ່ຽວທັງຫຼາຍ ຫຼິ້ນນ້ຳສະຫຼອງບຸນປີໃໝ່ພີ່ນ້ອງ ແໜ້ນໜາເລີຍລະ. ຂະໜາດມື້ວານນີ້ອາກາດເຢັນແດ່ໜ້ອຍໜຶ່ງ ໜາວ ກໍຍັງຄົນຫຼິ້ນກັນເຕັມເລີຍເນາະພີ່ນ້ອງເນາະ. ທີ່ເຫັນຢູ່ນີ້ກໍຄືປະຊາຊົນມາລໍຖ້າເບິ່ງແຫ່ວໍ ຫຼືວ່າແຫ່ນາງສັງຂານນັ້ນເອງພີ່ນ້ອງ ລຽນກັນເຕັມລະ. ຈຸດນີ້ກໍຄືເປັນຈຸດທີ່ວ່າເພິ່ນເປີດພິທີ ຫຼືວ່າເປີດງານແຫ່ວໍນັ້ນເອງພີ່ນ້ອງ ຈະຢູ່ຕໍ່ໜ້າຫໍພິພິທະພັນຫຼວງພະບາງເລີຍ. ຈຸດນີ້ເປັນຈຸດທີ່ວ່າພໍ່ແມ່ປະຊາຊົນ ຫຼືວ່ານັກທ່ອງທ່ຽວເຂົ້າມາຫຼິ້ນຢ່າງໜາແໜ້ນທີ່ສຸດ ແລ້ວກະຫຼາຍທີ່ສຸດເລີຍພີ່ນ້ອງ ເພາະວ່າຫຼັງຈາກແຫ່ວໍແລ້ວ ຈຸດນີ້ ຈາກຈຸດນີ້ຂຶ້ນໄປຈະເປັນຈຸດທີ່ວ່າບໍ່ໃຫ້ລົດ ບໍ່ໃຫ້ຍານພາຫະນະຕ່າງໆຜ່ານຈຸດນີ້ ແລ້ວກະຈະມີແຕ່ພໍ່ແມ່ປະຊາຊົນມານັ່ງຫຼິ້ນຫົດນ້ຳສະຫຼອງບຸນປີໃໝ່ກັນ. ເພື່ອບໍ່ໃຫ້ເສຍເວລາ, ຊ່ວງລໍຖ້າຂະບວນແຫ່ວໍ ຫຼືວ່າແຫ່ນາງສັງຂານ ພີ່ນ້ອງ ອຸ່ນໃຈຈະພາຍ່າງເລາະຊົມບັນຍາກາດຂຶ້ນໄປເທິງພຸ້ນ ຕາມເສັ້ນທາງດັ່ງກ່າວ ເສັ້ນທາງສີສະຫວ່າງວົງ ພີ່ນ້ອງ ໄປເບິ່ງໄປຊົມນຳກັນເນາະ ວ່າຈະເປັນຈັ່ງໃດບັນຍາກາດ ກ່ອນຄົນຈະແໜ້ນ ແລ້ວກໍເຕັມໄປກວ່ານີ້ ພີ່ນ້ອງເອີຍ.